ຈັດການຮຽນຮູ້ເຊີງປະສົບການ ເປັນການຮຽນຮູ້ທີ່ຈະເກີດຂຶ້ນກັບຜູ້ຮຽນໄດ້ ໂດຍຜູ້ຮຽນສາມາດນຳເອົາຄວາມຮູ້ຕ່າງໆທີ່ໄດ້ຮັບເຂົ້າມາກ່ອນ ມາເຊື່ອມໂຍງກັບຄວາມຮູ້ໃໝ່ ເພື່ອໃຫ້ເກີດຄວາມໝາຍຂຶ້ນ ໂດຍການລວບລວມ, ເຊື່ອມໂຍງ ແລະ ຈັດລະບຽບປະສົບການຕ່າງໆ ໃຫ້ເປັນຮູບແບບທີ່ສົມບູນ ເພື່ອທີ່ຈະຊ່ວຍໃຫ້ສາມາດເຂົ້າໃຈປະສົບການທີ່ຈະເກີດຂຶ້ນໃນອະນາຄົດໄດ້ເປັນຢ່າງດີ. ຈຸດປະສົງຂອງການຈັດການຮຽນຮູ້ເຊີງປະສົບການ ກໍເພື່ອໃຫ້ຜູ້ຮຽນໄດ້ຮັບຮູ້ເຖິງປາກົດການໃນຊີວິດຈິງ, ເຊິ່ງຈະນຳໄປສູ່ການຮຽນທີ່ມີຊີວິດຊີວາ, ໂດຍໃຫ້ປະສົບການພາກສະໜາມເຊື່ອມໂຍງກັບການຮຽນຮູ້, ຄວາມຄິດ ແລະ ການກະທຳເຂົ້າດ້ວຍກັນ. ການຮຽນຮູ້ເຊີງປະສົບການນັ້ນຈະສຳພັນກັບການຮຽນຮູ້ຈາກການກະທຳ ແລະ ວິທີການສອນຈະເຊື່ອມໂຍງທັກສະການຮຽນຮູ້ກັບສະຖານະການຈິງໃນໂລກຂອງການເຮັດວຽກຈິງ, ເຊິ່ງເປັນການສອນທີ່ເນັ້ນໃຫ້ຜູ້ຮຽນສ້າງຄວາມຮູ້ຈາກປະສົບການເດີມ. ກ່ອນຈະເຂົ້າສູ່ຂັ້ນຕອນໃນການສອນ, ຄູຈະຕ້ອງສະເໜີຫົວຂໍ້ ແລະ ຕັ້ງຄຳຖາມທີ່ກ່ຽວຂ້ອງກັບຊີວິດຈິງ. ຫຼັງຈາກນັ້ນ, ຄູແນະນຳວ່າຈະມີການຈັດກິດຈະກຳ. ຂັ້ນຕອນການສອນເຊີງປະສົບການແບ່ງເປັນຫ້າຂັ້ນຕອນດັ່ງນີ້. ໜຶ່ງ, ການສ້າງປະສົບການ. ຜູ້ຮຽນຈະໄດ້ລົງມືເຮັດກິດຈະກຳ ໂດຍຄູຈະແບ່ງນັກຮຽນອອກເປັນກຸ່ມ ອີງຕາມຄວາມເໝາະສົມຂອງຫ້ອງ. ຫຼັງຈາກນັ້ນ, ຄູອາດຈະໃຫ້ນັກຮຽນແຕ່ງຕັ້ງຫົວໜ້າກຸ່ມ ຫຼື ຮອງກຸ່ມກໍໄດ້. ຄູນຳເອົາອຸປະກອນການທົດລອງ, ໃບກິດຈະກຳ, ໃບຄວາມຮູ້ໃຫ້ແກ່ນັກຮຽນແຕ່ລະກຸ່ມ ເພື່ອໃຫ້ນັກຮຽນໄດ້ປະຕິບັດຕາມຂັ້ນຕອນ. ສ່ວນຄູຜູ້ສອນມີໜ້າທີ່ເປັນພຽງຜູ້ອຳນວຍຄວາມສະດວກ, ຊ່ວຍແນະນຳ, ກະກຽມຂໍ້ມູນ ແລະ ຊ່ວຍໃນການຕອບຄຳຖາມທີ່ຜູ້ຮຽນບໍ່ເຂົ້າໃຈໃນລະຫວ່າງເຮັດກິດຈະກຳ. ສອງ, ແບ່ງປັນ. ຄູໃຫ້ນັກຮຽນພາຍໃນກຸ່ມແລກປ່ຽນປະສົບການກັນ, ໂດຍອາດຈະເລົ່າ ຫຼື ອະທິບາຍໃຫ້ໝູ່ຟັງວ່າ ໂຕເອງນັ້ນເຂົ້າໃຈຫຍັງແດ່ ແລະ ລະຫວ່າງເຮັດກິດຈະກຳນັ້ນມີຫຍັງເກີດຂຶ້ນແດ່. ສາມ, ຂະບວນການ. ຜູ້ຮຽນຈະໄດ້ອະພິປາຍ ແລະ ວິເຄາະປະສົບການ ໂດຍອາດຈະເປັນຫົວໜ້າກຸ່ມ ຫຼື ລູກກຸ່ມກໍໄດ້ ເພື່ອການນຳປະສົບການຈິງທີ່ໄດ້ຮັບ ມາກຳນົດອອກເປັນກົດ, ຫຼັກການ ຫຼື ແນວທາງທີ່ສາມາດໃຊ້ໄດ້ໃນສະຖານະການຈິງ. ສີ່, ການສະຫຼຸບ. ຄູ ແລະ ນັກຮຽນໄດ້ສະຫຼຸບຮ່ວມກັນ ເພື່ອນຳເອົາຄວາມຮູ້ທີ່ໄດ້ຮັບໄປໃຊ້ໃນສະຖານະການຈິງ. ຫ້າ, ການປະຍຸກ. ໂດຍຜູ້ຮຽນໄດ້ປະຍຸກຄວາມຮູ້ທີ່ໄດ້ຮັບໄປໃຊ້ໃນສະຖານະການອື່ນ ເຊັ່ນ ອາດຈະເປັນການກວດກາພາຍໃນຫ້ອງ. ຂໍ້ດີ ແລະ ຂໍ້ຈຳກັດ. ຂໍ້ດີ, ນັກຮຽນຈະໄດ້ມີພັດທະນາການໃນດ້ານການສື່ສານ, ການເຮັດວຽກເປັນກຸ່ມ ຫຼື ເປັນທີມ, ການແກ້ໄຂບັນຫາດ້ວຍຕົນເອງ. ນັກຮຽນຈະໄດ້ມີການແລກປ່ຽນຄວາມຄິດເຫັນເຊິ່ງກັນແລະກັນ. ຂໍ້ຈຳກັດ, ເປັນວິທີສອນທີ່ຜູ້ຮຽນຈະຕ້ອງໄດ້ລົງມືເຮັດກິດຈະກຳດ້ວຍຕົນເອງ, ຄົ້ນຄິດຫາຄຳຕອບດ້ວຍຕົນເອງ. ຖ້າຫາກຜູ້ຮຽນຂາດການຄົ້ນຄິດ, ອາດຈະເຮັດໃຫ້ບໍ່ໄດ້ຮັບຜົນດີ ແລະ ວິທີການສອນປະເພດນີ້ຈະໃຊ້ເວລາຫຼາຍ.